ຈົ່ງຊອກຫາມວນສານຂອງນັດທາແລນ ເຊິ່ງຈະຕ້ອງຕື່ມລົງໃນແບ່ງແສນ 50.0 ກຣາມ ເພື່ອປຸງແຕ່ງທາດລະລາຍທີ່ມີຈຸດກ້ຳແຂງເທົ່າກັບນ້ຳບໍລິສຸດ. ເຊິ່ງຈຸດກ້ຳແຂງຂອງນ້ຳຂອງແບ່ງແສນເທົ່າກັບ 5.53 ອົງສາເຊລຊຽສ ແລະ ຄ່າຄົງທີ່ຂອງຈຸດກ້ຳແຂງຂອງທາດລະລາຍເທົ່າກັບ 5.12. ສະນັ້ນ, ຈຸດກ້ຳແຂງຂອງແບ່ງແສນຈະເທົ່າກັບ 5.53 ອົງສາເຊລຊຽສ ເທົ່າໃດ? ແລະ ຄ່າຄົງທີ່ຂອງຈຸດກ້ຳແຂງຂອງທາດລະລາຍເທົ່າກັບ 5.12 ເທົ່າກັບເທົ່າໃດ? ເຊິ່ງເຮົາຈະແກ້ໃນສູດເດນຕາຂອງຈຸດກ້ຳແຂງຂອງທາດຂອງແບ່ງແສນ ເທົ່າກັບ ຈຸດກ້ຳແຂງຂອງທາດພາລະລາຍ ລົບໃຫ້ກັບທາດລະລາຍ 5.53 ລົບ 0 ເທົ່າກັບ 5.53 ອົງສາເຊລຊຽສ. ສະນັ້ນ ເຮົາຈະໃຊ້ສູດຄວາມແຕກຕ່າງຂອງຈຸດກ້ຳແຂງເທົ່າກັບຄ່າຄົງທີ່ຂອງຈຸດກ້ຳແຂງຂອງທາດລະລາຍ ຄູນກັບມວນສານທາດຖືກລະລາຍເປັນກຣາມ ຄູນໃຫ້ກັບ 1000 ສ່ວນໃຫ້ກັບມວນສານຂອງທາດພາລະລາຍເປັນກຣາມ ຄູນໃຫ້ກັບມວນສານໂມເລກຸນຂອງທາດຖືກລະລາຍ. ແທນຄ່າຈາກສູດດັ່ງກ່າວຈະໄດ້ 5.53 ເທົ່າກັບ 5.12 ຄູນໃຫ້ກັບມວນສານທາດຖືກລະລາຍເປັນກຣາມ ຄູນໃຫ້ກັບ 1000 ສ່ວນໃຫ້ກັບ 50 ຄູນໃຫ້ກັບ 128. ສາມາດວາງໃສ່ໄດ້ ຄືມວນສານຂອງທາດຖືກລະລາຍເທົ່າກັບ 50 ຄູນໃຫ້ກັບ 128 ຄູນໃຫ້ກັບ 5.53 ສ່ວນໃຫ້ກັບ 5.12 ຄູນໃຫ້ກັບ 1000. ເຊິ່ງເຮົາຈະໄດ້ມວນສານທາດຖືກລະລາຍເທົ່າກັບ 50 ຄູນໃຫ້ກັບ 128 ຄູນໃຫ້ກັບ 5.53 ສ່ວນໃຫ້ກັບ 5.12 ຄູນໃຫ້ກັບ 1000. ເຊິ່ງວ່າການຕັດທອນເສດສ່ວນດ້ວຍ 50 ໃຫ້ເປັນ ຕັດ 50 ແລະ 1000. ເທົ່າກັບມວນສານທາດຖືກລະລາຍ ເທົ່າກັບ ຈາກການຕັດທອນເສດສ່ວນດ້ວຍ 50 ນັ້ນ 50 ຕັດ 50 ຈະໄດ້ 128 ແລະ 1000 ຈະເທົ່າກັບ 20. ຈາກນັ້ນເຮົາມາຕັດ 128 ໃນການຕັດຕອນເສດສ່ວນ ຈະເທົ່າກັບ 5.53 ສ່ວນໃຫ້ກັບ 4 ຄູນໃຫ້ກັບ 20. ຈາກນັ້ນເຮົາປ່ຽນເລກທົດສະນິຍົມໃຫ້ຢູ່ໃນຮູບເສດສ່ວນ ຈະໄດ້ 5.53 ສ່ວນໃຫ້ກັບ 100 ສ່ວນໃຫ້ກັບ 4 ຄູນໃຫ້ກັບ 20. ຈາກນັ້ນຄູນເຂົ້າໃນຮູບເສດສ່ວນໃຫ້ໄດ້ ຂຽນເສດສ່ວນໃນຮູບຂອງການຫານ ເທົ່າກັບ 553 ສ່ວນ 100 ສ່ວນ 4 ຄູນ 20 ສ່ວນ ເທົ່າກັບຄູນ 4 ຄູນ 20. ການຫານເສດສ່ວນດ້ວຍພົດໃດໆກໍຕາມ ໃຫ້ປ່ຽນການຫານເປັນຄູນ ແລ້ວຄູນດ້ວຍສ່ວນກັບຂອງພົດນັ້ນ ເທົ່າກັບ 5.53 ສ່ວນ 100 ຄູນກັບ 1 ສ່ວນ 4 ຄູນ 20. ເຊິ່ງໃນການຄູນເຮົາຈະເທົ່າກັບການຄູນເສດສ່ວນ ເສດຄູນກັບເສດສ່ວນຄູນກັບສ່ວນ ໃນການຄູນຈະໄດ້ 5.53 ຄູນ 1 ສ່ວນ 100 ຄູນ 4 ຄູນ 20. ດັ່ງນັ້ນ ພົດໃດກໍຕາມ ຫາກຄູນກັບ 1 ຈະມີຄ່າເທົ່າກັບຕົວມັນສະເໝີ. ສະນັ້ນ ຈະເທົ່າກັບ 553 ຄູນ 1 ຈະເທົ່າກັບ 5.53 ສ່ວນໃຫ້ກັບ 100 ຄູນກັບ 4 ຄູນ 20. ສະນັ້ນ 4 ຄູນ 20 ຈະເທົ່າກັບ 8000 ຈະເທົ່າກັບ 553 ສ່ວນໃຫ້ກັບ 8000 ເທົ່າກັບ 0.069125. ກຣາມ.